ຂໍໃຫ້ມຶງເປັນທາດເຂົາຕະຫຼອດຊີວິດ. ສາທຸ ສາທຸ. ມີຄົນມາເມັ້ນໃຫ້ຂ້ອຍ ເລື່ອງໄປເຮັດງານຢູ່ໄທ. ມັນກະເກີນໄປດອກ ໃຜຊິໄປເປັນຂີ້ຂ້າ? ແຕ່ລະຄົນ ພີ່ນ້ອງແຮງງານລາວເຮົາທີ່ຢູ່ໃນປະເທດໄທຫັ້ນ ແມ່ນໄປເຮັດງານໝົດທຸກຄົນ ໄປເຮັດງານແລກເງິນເນາະ ໄປຫາເງິນແຕ່ລະຄົນຫັ້ນ ບໍ່ມີໃຜໄປເປັນຂີ້ຂ້າດອກ. ເວົ້າໄປທົ່ວທີບ ມັນກະເກີນໄປຫຼາຍ ເວົ້າໃຫ້ກັນເນາະ ໂພດອີ່ຫຼີ. ສະບາຍດີພີ່ນ້ອງ ສະຫວັດດີຄັບ FC ທັງໄທ ແລະ ລາວ ພີ່ນ້ອງທັງຢູ່ຕ່າງປະເທດເນາະ ພີ່ນ້ອງເນາະ. ມື້ນີ້ເຕີຍພົນກໍໄດ້ເຫັນຄລິບເນາະ ທີ່ອ້າຍເພິ່ນມາລົງຫວ່າງໜຶ່ງວ່າ ເພິ່ນເວົ້າກ່ຽວກັບເລື່ອງມາເຮັດງານຢູ່ຝັ່ງໄທ ແລະ ເພິ່ນໄດ້ເງິນດຳເງິນເດືອນຫຼາຍ ເພິ່ນວ່າເພິ່ນໄດ້ຄ່າແຮງຂັ້ນຕ່ຳນີ້ກໍຫຼາຍແລ້ວ. ເຄີຍເຫັນຄລິບຫຼາຍໆຄລິບຢູ່ວ່າ ຄ່າແຮງຂັ້ນຕ່ຳຢູ່ເມືອງໄທນີ້ກໍໄດ້ຫຼາຍກວ່າຢູ່ລາວເນາະ ລາວເວົ້າຄວາມເປັນຈິງພີ່ນ້ອງ. ທີນີ້ຄົນລາວມາເຫັນກະເຖິງກັບຮັບບໍ່ໄດ້ພີ່ນ້ອງ ຮັບບໍ່ໄດ້ ຄົນລາວບາງຄົນກໍຮັບບໍ່ໄດ້ເລີຍທີດຽວເນາະ ຈົນສາບແຊ່ງນະ ມາຄອມເມັນສາບແຊ່ງວ່າ ຂໍໃຫ້ມາເປັນທາດຄົນໄທ ມາເປັນຂີ້ຂ້າຄົນໄທຕະຫຼອດຊີວິດ ແລ້ວກໍລົງທ້າຍດ້ວຍຄຳວ່າ ສາທຸ ສາທຸ ກໍເໝືອນວ່າສາບແຊ່ງນັ້ນແຫຼະພີ່ນ້ອງ. ຄືເຕີຍພົນເຫັນຄລິບນີ້ແລ້ວເນາະ ເຕີຍພົນກໍຄົນໜຶ່ງທີ່ມາໃຊ້ຊີວິດຢູ່ເມືອງໄທພີ່ນ້ອງ ມາເປັນລູກນ້ອງຄົນໄທເນາະ. ແຕ່ຖາມວ່າເຕີຍພົນອາຍບໍ່ທີ່ເປັນລູກນ້ອງຄົນໄທທີ່ມາທຳງານໃນເມືອງໄທເນາະ? ເຕີຍພົນບໍ່ອາຍເນາະ. ເຖິງຄົນລາວບາງຄົນບາງກຸ່ມຊິວ່າດູຖູກດູແຄນ ເຖິງຄົນລາວບາງຄົນທີ່ບໍ່ພໍໃຈເນາະ ເຕີຍພົນກໍຢາກຊິບອກຈັ່ງຊີ້ເລີຍນະ ໃນຖານະທີ່ຄົນໜຶ່ງມາຂາຍແຮງງານຢູ່ເມືອງໄທເນາະ ເຕີຍພົນບໍ່ໄດ້ຫົວຊາ ເຕີຍພົນບອກເລີຍເນາະ ເພາະວ່າເຂົາບໍ່ໄດ້ຫາເຂົ້າໃຫ້ເຕີຍພົນກິນ ແລ້ວກະເຂົາບໍ່ໄດ້ມາໃຫ້ເງິນເດືອນເຕີຍພົນເນາະ. ເຕີຍພົນໄດ້ດິບໄດ້ດີ ໄດ້ມີຊີວິດທີ່ດີຂຶ້ນຊຸມື້ນີ້ກະຍ້ອນເມືອງໄທພີ່ນ້ອງ. ອັນນີ້ເຕີຍພົນເວົ້າຈິງໆນະ ບໍ່ໄດ້ແມ່ນວ່າຢາກອວຍຢາກຍ້ອງເມືອງໄທ ຢາກຊື່ນຊົມອີ່ຫຍັງດອກພີ່ນ້ອງ ກໍຄືປະເທດເຂົາອະດີອີ່ຫຼີພີ່ນ້ອງ ປະເທດເຂົາດີອີ່ຫຼີເນາະ. ຂະໜາດຄ່າແຮງຂັ້ນຕ່ຳນະ ຄ່າແຮງຂັ້ນຕ່ຳພີ່ນ້ອງ 300 ກວ່າບາດພີ່ນ້ອງນະ ຄືເຕີຍພົນເອງອະ ເຕີຍພົນເອງໄດ້ເງິນເດືອນ 10,000 ກວ່າບາດພີ່ນ້ອງ. ຖາມວ່າບ້ານເຮົາເນາະ ເງິນເດືອນ 10,000 ກວ່າບາດມີບໍ່? ມັນກໍໜ້າຈະມີນະ ແຕ່ວ່າຕ້ອງຮຽນຈົບອີ່ຫຍັງກ່ອນເນາະ. ແຕ່ວ່າເຕີຍພົນພີ່ນ້ອງ ບໍ່ມີວຸດການສຶກສາ ບໍ່ມີສະນີຍະບັດອີ່ຫຍັງເລີຍພີ່ນ້ອງນະ ບໍ່ມີຄວາມຮູ້ຫຍັງເລີຍພີ່ນ້ອງ. ມາເມືອງໄທໄດ້ເງິນເດືອນ 10,000 ກວ່າບາດພີ່ນ້ອງ ຖ້າໄປປຽບທຽບໃສ່ເງິນບ້ານເຮົາຕອນນີ້ກໍໂຢ ພີ່ນ້ອງເອີຍ 8 ລ້ານ 9 ລ້ານພຸ້ນໃດເນາະ. ສຳລັບເງິນເດືອນເຕີຍພົນນະ ເຕີຍພົນຄິດວ່າມັນກະມະຫາສານໄດ້ຫຼາຍກວ່າບ້ານເຮົາຫຼາຍເທົ່ານະ. ຄວາມເປັນຈິງພີ່ນ້ອງນະ ເຕີຍພົນບອກໄດ້ເລີຍວ່າທຳງານປະເທດໄທ 1 ເດືອນນີ້ ເທົ່າກັບຢູ່ລາວ 3-4 ເດືອນ ຜູ້ໃຜຮູ້ຈັກ ເຜີໆ 5 ເດືອນ ຜູ້ໃຜຮູ້ພີ່ນ້ອງນະ. ອັນນີ້ເຕີຍພົນເວົ້າຄວາມຈິງເລີຍເດ້ພີ່ນ້ອງເດ້. ສຳລັບບາງຄົນບາງກຸ່ມເນາະ ສຳລັບຄົນລາວທີ່ແບບວ່າ ໂອ້ ແຊະ ແຊະຄົນໄທເນາະ ແຊະຈັ່ງຊັ້ນຈັ່ງຊີ້ເນາະ ເຫັນຄົນລາວມາທຳງານໃນເມືອງໄທແລ້ວໄດ້ດິບໄດ້ດີເນາະ ທົນບໍ່ໄດ້ພີ່ນ້ອງ. ກະເຕີຍພົນກະຊ່ອຍບໍ່ໄດ້ຄືກັນເດ້ ເພາະວ່າໄດ້ດິບໄດ້ດີກໍຍ້ອນເມືອງໄທ ບໍ່ແມ່ນເວົ້າເດ້. ແຜ່ນດິນໄທນີ້ເປັນແຜ່ນດິນທີ່ໜ້າຢູ່ ເປັນແຜ່ນດິນທີ່ອົບອຸ່ນເນາະ. ແຜ່ນດິນໄທນີ້ຄົນທົ່ວໂລກຜູ້ໃດກໍຢາກມາຢຽບ ຢາກມາສຳຜັດ. ເວົ້າງ່າຍໆ ກໍເກີດມາຊາດໜຶ່ງອະ ຜູ້ໃດກໍຢາກມາທ່ຽວອະ ປະເທດໄທອະ. ແມ່ນແຕ່ເວົ້າເດີພີ່ນ້ອງ ຖ້າເຕີຍພົນເວົ້າຜິດພາດເນາະ. ແຜ່ນດິນໄທນີ້ທົ່ວໂລກພີ່ນ້ອງຢາກມາ. ປະເທດໄທເປັນປະເທດທີ່ໜ້າຢູ່ ບອກຕາມຕົງນະ. ສຳລັບຄົນລາວເຮົາເນາະ ບາງກຸ່ມບາງກ້ອນພີ່ນ້ອງທີ່ແບບວ່າຊັງເນາະ ຊັງປະເທດໄທ ຊັງເພື່ອນບ້ານເນາະ ກໍແລ້ວແຕ່ພວກເຈົ້າເນາະ. ແຕ່ໃນມຸມມອງຂອງເຕີຍພົນເນາະ ເຕີຍພົນມີຊີວິດທີ່ດີຂຶ້ນ ມີຢູ່ມີກິນເນາະ ມີເງິນ ມີອະນາຄົດ. ໜຶ່ງເລີຍເຈົ້ານາຍໄທ ສອງເລີຍຄືຄົນໄທ ສາມເລີຍຄືແຜ່ນດິນໄທ ທີ່ໃຫ້ບ່າວເຕີຍພົນມີໃນສິ່ງທີ່ຄົນຄົນໜຶ່ງຫາໄດ້ພີ່ນ້ອງ. ຖາມວ່າ ຢູ່ລາວຫາໄດ້ບໍ່ເນາະ? ກໍອາດຈະຫາໄດ້ນະ ເປັນບາງຄົນ ແລ້ວແຕ່ຄວາມສາມາດຂອງໃຜຂອງມັນ. ຄືເຕີຍພົນມີຄວາມສາມາດມາທຳງານໃນເມືອງໄທ ແລ້ວກໍໄດ້ດິບໄດ້ດີຍ້ອນເມືອງໄທເນາະ. ກໍຄືມີຢູ່ມີກິນກໍຍ້ອນເມືອງໄທພີ່ນ້ອງ. ອັນນີ້ບໍ່ແມ່ນອວຍ ບໍ່ແມ່ນຍ້ອງ ແຕ່ເວົ້າຄວາມເປັນຈິງ ສິ່ງທີ່ເຮົາໄດ້ຮັບມາ. ຊີວິດເຕີຍພົນນີ້ ຈາກຄົນທີ່ເຄີຍນອນເຮືອນຫຼັງເກົ່າໆ ພີ່ນ້ອງ ມາຢູ່ເມືອງໄທໄດ້ນອນຫ້ອງແອພີ່ນ້ອງເນາະ. ບໍ່ແມ່ນວ່າເຕີຍພົນອວດເດ້ ຄືຊີວິດເຮົາມັນດີຂຶ້ນພີ່ນ້ອງ ດີຂຶ້ນ ຍ້ອນວ່າບ້ານເພິ່ນຄ່າແຮງສູງພີ່ນ້ອງ. ເຮົາກໍພ ພໍຊິມີເງິນໄດ້ເຊົ່າຫ້ອງແອນອນເນາະ. ກໍຄືຄຸນນະພາບຊີວິດມັນດີຂຶ້ນພີ່ນ້ອງ, ສ່ຳນີ້ກໍຖືວ່າດີແລ້ວນະ ຊີວິດຄົນບ້ານນອກຄົນໜຶ່ງເນາະພີ່ນ້ອງ. ເອົາຈິງໆ ພີ່ນ້ອງນະ ຖ້າວ່ານະ ບ່າວເຕີຍພົນເຮັດງານຢູ່ເມືອງລາວນີ້ ປີໜຶ່ງນີ້ເຕີຍພົນຊິມີເງິນເກັບບໍ່ຈັກແສນບາດຈັ່ງຊີ້ນີ້ ເຕີຍພົນຄົງບໍ່ມີປັນຍານະ. ແຕ່ຖ້າວ່າ ຖ້າທຳງານເມືອງໄທນະ ປີໜຶ່ງມີເງິນເກັບບໍ່ແສນບາດ ເຕີຍພົນເຮັດໄດ້ນະ. ຖ້າເຕີຍພົນແບບບໍ່ມີພາຫຼອກພາລະຫຍັງເລີຍນະ ເຕີຍພົນສາມາດເກັບໄດ້ເລີຍນະ. ເຕີຍພົນຄິດວ່ານະ ສອງຄົນກັບແຟນ ເຕີຍພົນໜ້າຈະເກັບໄດ້ພີ່ນ້ອງ. ກໍຄືປີໜຶ່ງກໍປະມານ 50-60 ລ້ານກວ່າກີບແລ້ວພີ່ນ້ອງເນາະ. ຄືປະເທດໄທນີ້ ໃຈດີສຸດໆກັບເພື່ອນບ້ານພີ່ນ້ອງເນາະ. ຄືຄົນທີ່ແບບວ່າບໍ່ມັກປະເທດໄທກໍບໍ່ມັກໄປພີ່ນ້ອງເນາະ. ແຕ່ສຳລັບເຕີຍພົນນີ້ ປະເທດໄທຄືຜູ້ມີພະຄຸນອີກແຜ່ນດິນໜຶ່ງພີ່ນ້ອງ ທີ່ເຮັດໃຫ້ຊີວິດເຕີຍພົນດີຂຶ້ນເນາະ. ສຳລັບຄົນທີ່ແບບວ່າບໍ່ມັກເນາະ ບໍ່ມັກປະເທດໄທ ຖ້າມາເຫັນຄລິບເຕີຍພົນກະຢາກດ່າກໍດ່າໄດ້ພີ່ນ້ອງ ຄອມເມັນເຂົ້າມາພີ່ນ້ອງ ດ່າໄດ້ເນາະ. ເພາະວ່າຄົນເຮົາອະ ຢືນຢູ່ຄົນລະຈຸດກໍເຫັນຄົນລະມຸມພີ່ນ້ອງ ຄວາມຄິດແຕກຕ່າງກໍບໍ່ແປກເນາະ. ຄືເຕີຍພົນ ຄົນໄທບໍ່ເຄີຍເຮັດອີ່ຫຍັງໃຫ້ເນາະ ຄົນໄທບໍ່ເຄີຍສ້າງຄວາມເດືອດຮ້ອນລຳຄານອີ່ຫຍັງໃຫ້ ມີແຕ່ເຕີຍພົນນີ້ມາສ້າງ ຫາເງິນຫາຄຳມາບ້ານເພິ່ນ ມາເພິ່ງພາອາໄສເພິ່ນ ມາຂໍເພິ່ນຢູ່ເນາະ. ເຕີຍພົນບໍ່ຈັກຊິຄຽດຊິຮ້າຍເພິ່ນດອກ ຄົນໄທມີແຕ່ຜູ້ມີພະຄຸນພີ່ນ້ອງເນາະ. ເຕີຍພົນຄິດວ່າເພິ່ນເປັນຜູ້ມີພະຄຸນ ໃນຄວາມຄິດຂອງເຕີຍພົນພີ່ນ້ອງ. ກໍຄືຄົນບາງກຸ່ມບາງກ້ອນເນາະພີ່ນ້ອງເນາະ ບາງກຸ່ມບາງກ້ອນຄົນລາວເຮົານີ້ເນາະ ບໍ່ວ່າແຕ່ອີ່ຫຍັງກັບປະເທດໄທພີ່ນ້ອງ ບໍ່ວ່າແຕ່ອີ່ຫຍັງກັບປະເທດໄທນີ້ ບໍ່ມັກ ຊັງເນາະ ຊັງຂະໜາດ ເອີ່ຍເຖິງປະເທດໄທນີ້ຊັງຂະໜາດພີ່ນ້ອງ. ແຕ່ບັດຍາມເຈັບຍາມເປັນພີ່ນ້ອງ ພາກັນຫຼັ່ງມາປະເທດໄທມາຮັກສາພີ່ນ້ອງ ຮັກສາ ພາກັນມາຫຼິ້ນມາທ່ຽວ ພາກັນມາຊື້ເຄື່ອງຊື້ຂອງເນາະ. ບໍ່ວ່າອີ່ຫຍັງຂອງໄທນີ້ມັກເບິດພີ່ນ້ອງເນາະ. ແຕ່ວ່າພໍເຖິງຄົນລາວ ເຫັນຄົນລາວຊື່ນຊົມປະເທດໄທໜ້ອຍໜຶ່ງ ເວົ້າເຖິງປະເທດໄທໃນທາງທີ່ດີໜ້ອຍໜຶ່ງ ບໍ່ໄດ້ພີ່ນ້ອງ ຮັບກັນບໍ່ໄດ້ເນາະ. ຄົນລາວບາງກຸ່ມບາງຄົນເນາະ ຮັບບໍ່ໄດ້ພີ່ນ້ອງ. ມັນເປັນອີ່ຫຍັງ ເຕີຍພົນກໍຢາກຮູ້ເດ້ວ່າ ຄົນໄທເຂົາເຈົ້າໄປຈູດເຮືອນເຈົ້າບໍ່? ຄົນໄທເຂົາເຈົ້າໄປເຜົາຖຽງນາເຈົ້າບໍ່ເນາະ? ເຂົາໄປເຮັດອີ່ຫຍັງໃຫ້ເນາະ? ຂ້ອຍຄືວ່າຄົນໄທເຂົາເຈົ້າກໍຢູ່ແຕ່ເຂົາເຈົ້າເດ້ນີ້ ເຂົາເຈົ້າກໍຢູ່ແຕ່ເຂົາເດ້. ຈະໄປຄຽດໄປແຄ້ນໄປຝັງໃຈກັນຕັ້ງແຕ່ອີ່ຫຍັງອະດີດ ອີ່ຫຍັງທີ່ຜ່ານມາຫຼາຍຮ້ອຍປີເນາະ ມັນແກ້ໄຂບໍ່ໄດ້ເດ້ພີ່ນ້ອງເດ້. ອັນນີ້ເວົ້າໃນຄວາມຄິດແບບຄົນສະໄໝໃໝ່ ປີນີ້ມັນກໍ 2025 ຊິ 2026 ແລ້ວເນາະ ຊິມາອີ່ຫຍັງກະດອກກະເດຍນະ ເຕີຍພົນຢາກຊິວ່າ ດຽວກັນ ບໍ່ແມ່ນເວົ້າດອກ ຄົນເຮົາມັນບໍ່ໄດ້ຢູ່ເປັນພັນປີຄືໃນໜັງເດ້ພີ່ນ້ອງ ໃນໂລກຂອງຄວາມເປັນຈິງ ດຽວກໍຕາຍກັນໄປແລ້ວພີ່ນ້ອງເນາະ. ເປັນຫຍັງຄືບໍ່ຄິດສິ່ງທີ່ວ່າ ມັນມີຄວາມສຸກ ເຮັດຈັ່ງໃດຮັກແພງກັນ ສາມັກຄີກັນ ເຫັນບ້ານເພິ່ນເຂົາຈະເລີນ ບ້ານເບິ່ງ ສິ່ງທີ່ດີ ອີ່ຫຍັງເຂົາດີແດ່ ກັບມາບ້ານເຮົາ ມາເຮັດໄດ້ນຳເຂົານີ້ ເຮັດຄືເຂົານີ້ດີ ຄືບໍ່ເບິ່ງເອົາແນວນັ້ນເນາະ? ເຮົາຈຳເປັນຫຍັງຕ້ອງໄປອິດສາ ຈຳເປັນຕ້ອງໄປວ່າຈັ່ງຊັ້ນຈັ່ງຊີ້ເນາະ. ເວົ້າເຖິງປະເທດໄທເຈົ້າໜຶ່ງຮັບບໍ່ໄດ້ເນາະພີ່ນ້ອງເນາະ. ບໍ່ແມ່ນແຕ່ພົນເວົ້າເດ້ ຄົນທີ່ອິດສາ ຄົນທີ່ຄອຍຈ້ອງແຕ່ຈະເວົ້າໃຫ້ໝູ່ນີ້ ບໍ່ມີຄົນລວຍເດ້ພີ່ນ້ອງເດ້. ຊາວແຕ່ພົນເຫັນດອກໃນສັງຄົມພີ່ນ້ອງ ແຕ່ລະມື້ແຕ່ລະວັນບໍ່ເຮັດຫຍັງພີ່ນ້ອງ ຖ້າແຕ່ເວົ້າຂວັນຄົນ ຖ້າແຕ່ເຫັນໝູ່ໄດ້ດີ ແລ້ວກໍນັ່ງເວົ້າພື້ນໝູ່ ອິດສາໝູ່. ຖາມວ່າຊີວິດມັນຊິໄປຂ້າງໜ້າ ຫຼືມັນຊິຖອຍຫຼັງແຫຼະ? ເວລາມັນມີຄ່າສ່ຳໃດພີ່ນ້ອງເນາະ? ອັນນີ້ແຫຼະເຕີຍພົນຢາກຊິອອກມາເວົ້າພີ່ນ້ອງ ວ່າເຊົາພໍແລ້ວພີ່ນ້ອງ ພໍຊະເນາະ ພໍ ພໍເຖາະເນາະ. ຄືປະເທດໄທອະ ປະເທດເພິ່ນນະ ທຸກຢ່າງພີ່ນ້ອງນະ ທຸກຢ່າງເຂົາໄປໄກແລ້ວພີ່ນ້ອງ ເຮົານຳເຂົາບໍ່ທັນດອກເນາະ. ກໍຄືແຕ່ລະຄົນນີ້ ຖາມໂລດ ຄ່າແຮງຄົນລາວແຕ່ລະຄົນທີ່ມາທຳງານໃນເມືອງໄທນີ້ ມີໃຜແດ່ທີ່ໄດ້ຄ່າແຮງແບບວ່າຕ່ຳກວ່າຄ່າແຮງຂັ້ນຕ່ຳ? ບໍ່ມີພີ່ນ້ອງ. ບາງຄົນໄດ້ຫຼາຍກວ່າຫັ້ນອີກ ຊິບອກໃຫ້ເນາະ ໄດ້ຫຼາຍກວ່ານີ້ ຄືເຕີຍພົນຄືກັນ ໄດ້ຫຼາຍກວ່າຄ່າແຮງຂັ້ນຕ່ຳນະ. ອັນນີ້ບໍ່ແມ່ນເຕີຍພົນອວດນະ ແຕ່ກໍຂອບຄຸນອີ່ຫຼີພີ່ນ້ອງ ຂອບຄຸນ ກໍໝື່ນກວ່າບາດ ບໍ່ຫຼາຍ ກໍດີໃຈພີ່ນ້ອງ ດີໃຈນະ. ແຕ່ຖາມວ່າຊິອາດຈະໄດ້ຫຼາຍກວ່າຄົນ ບ້ານເພິ່ນບໍ່ ອາດຈະບໍ່ໄດ້ຫຼາຍສ່ຳເພິ່ນເນາະພີ່ນ້ອງເນາະ, ແຕ່ກະດີໃຈເດ້ ໄດ້ສ່ຳນີ້ກະຖືວ່າເປັນບຸນແລ້ວ ເປັນບຸນຫົວເຮົາແລ້ວ ເພາະວ່າບ້ານເຮົາມັນບໍ່ໄດ້ຈັ່ງຊີ້ພີ່ນ້ອງເນາະ. ແຕ່ພົ້ນໄປເຮັດງານວຽງຈັນພີ່ນ້ອງ ເງິນເດືອນລ້ານຫ້າ ສະໄໝນະເນາະ. ຄືຊີວິດນີ້ແບບແຍ່ ແຍ່ອີ່ຫຼີພີ່ນ້ອງ, ແຕ່ພໍໄດ້ມາຢູ່ເມືອງໄທຊຸມື້ນີ້ ມີຢູ່ມີກິນເນາະ. ອັນນີ້ຂອບຄຸນອີ່ຫຼີພີ່ນ້ອງ ຂອບຄຸນແຜ່ນດິນໄທເນາະ. ສຳລັບຄລິບນີ້ກະແຕ່ພົ້ນກະຊິຝາກໄວ້ສ່ຳນີ້. ຄົນລາວເຮົາທີ່ຄົນໃດທີ່ບໍ່ມັກປະເທດໄທເນາະ ບໍ່ມັກກ່ຽວແກ່ກັບເລື່ອງປະເທດໄທ ກໍບໍ່ຕ້ອງເບິ່ງທີວີ ເບິ່ງຂ່າວ ກິນຂອງໄທຫຍັງ ເລີກພີ່ນ້ອງ ໄປກິນຂອງຫວຽດ ຂອງຈີນ ຂອງແກວ ກິນຂອງພີ່ນ້ອງເຈົ້າໄປພີ່ນ້ອງເນາະ. ສະບາຍດີພີ່ນ້ອງ ສະຫວັດດີຄັບ.